ແປັບໜຶ່ງ ທາງເຈົ້າໄດ້ຫຍັງແດ່ແລ້ວ ທາງເຈົ້ານະ? ເລື່ອງອາຫານການກິນນະ ແລ້ວສັ່ງໝູກັບໄກ່. ອໍ ໝູກັບໄກ່ບໍ່? ອັນນີ້ເຮົາຊື້ມາໃຫ້ຄົບເບິດແລ້ວເດີ. ຊຸມເຈົ້າບໍ່ຕ້ອງເອົາຫຍັງມາ ແມ່ນເນາະ. ພວກໂຟມພວກຫຍັງເຮົາເອົາມາໃຫ້ເບິດແລ້ວ ແມ່ນເນາະ. ອັນນີ້ກໍ ອັນນັ້ນພວກນີ້ຢ່າໄປຊື້. ບໍ່ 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 ບໍ່ຕ້ອງຊື້ ເພາະວ່າເພິ່ງອາຈານລາວຊື້ມາແລ້ວ. ອັນນີ້ 100 ຊິ້ນເນາະ ຊິໃສ່ໄດ້ຢູ່ປະມານ ສົມມຸດວ່າໃສ່ເຂົ້າກໍໄດ້ຢູ່ 100 ກ່ອງ. ຄົນ ຄົນຮອດຫຼືບໍ່ 100 ຄົນ? ຈັກແຫຼະ ບໍ່ຮອດ ບໍ່ຮູ້ແຫຼະ ລາວວ່າ ເຊື່ອບອກ ເຊື່ອປະມານນັ້ນແຫຼະ ບອກ. ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເອີຍເນາະ ເຮົາກະກຳລັງເນາະ ກະກຽມພີ່ນ້ອງເອີຍເນາະ ແນວຢູ່ແນວກິນ ຂຶ້ນບ້ານໃໝ່ຂອງນ້ອງເຕັງຈິງເພິ່ນ. ມື້ອື່ນເດີພີ່ນ້ອງເດີ ເປັນມື້ເລີກງາມຍາມດີເນາະ ຂຶ້ນບ້ານໃໝ່ ໃສ່ຫຍ້າເຕັມ ໃສ່ສັງກະສີຕິເນາະ ຂອງມື້ບໍ່ແມ່ນຫຍ້າຕິເນາະ ພີ່ນ້ອງເນາະ. ເອົາ ມາເບິ່ງນຳກັນ ບ່າວບຸນ ໃຫ້ບ່າວບຸນເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ພໍດີວ່າ ສະບາຍດີ ສະບາຍດີຫຼ້າ ສະບາຍດີລຸງໜວດ ສະບາຍດີ ອັນ ປະຕູນ້ອຍ ປະຕູນ້ອຍມາພີ້. ພໍດີຊິໄດ້ຖາມກັນເລີຍເນາະ. ນິບໄມກ່ອນແປັບໜຶ່ງ ທາງເຈົ້າໄດ້ຫຍັງແດ່ແລ້ວ ທາງເຈົ້ານະ? ເລື່ອງອາຫານການກິນນະ ແລ້ວສັ່ງໝູກັບໄກ່. ອໍ ໝູກັບໄກ່ບໍ່? ແມ່ນ ອັນນີ້ເຮົາຊື້ມາໃຫ້ຄົບເບິດແລ້ວເດີ. ຊຸມເຈົ້າບໍ່ຕ້ອງເອົາຫຍັງມາ ແມ່ນເນາະ. ພວກໂຟມພວກຫຍັງເຮົາເອົາມາໃຫ້ເບິດແລ້ວ ແມ່ນເນາະ. ອັນນີ້ກໍ ອັນນັ້ນພວກນີ້ຢ່າໄປຊື້ ບໍ່ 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 ບໍ່ຕ້ອງຊື້ ເພາະວ່າເພິ່ງອາຈານລາວຊື້ມາແລ້ວ. ອັນນີ້ 100 ຊິ້ນເນາະ ຊິໃສ່ໄດ້ຢູ່ປະມານ ສົມມຸດວ່າໃສ່ເຂົ້າກໍໄດ້ຢູ່ 100 ກ່ອງ. ຄົນ ຄົນຮອດຫຼືບໍ່ 100 ຄົນ? ຈັກແຫຼະ ບໍ່ຮອດ ບໍ່ຮູ້ແຫຼະ ລາວວ່າ ເຊື່ອບອກ ເຊື່ອປະມານນັ້ນແຫຼະ ບອກ. ເອົາ ຊິມາຫຼືບໍ່? ເອົາ ມາບໍ່ມາກໍຢ່າແລ້ວ ເຮົາກໍຕ້ອງກະກຽມມ້ຽນກ່ອນ. ເອົາ ສາດກໍຊື້ມາໃຫ້ແລ້ວ ເອົາ ປູຢູ່ຂ້າງໃນນັ້ນແຫຼະ ປູ ແມ່ນ ໄອ້ບ່ອນຜູ້ເຖົ້າຜູ້ແກ່ເພິ່ນມານັ້ນລະ. ຄືຊຸມເຮົາກະ ເຈົ້າຊິເອົາເຕັນບໍ່? ເອົາເຕັນສອງອັນ. ສອງອັນບໍ່? ເອົາ ບອກເຂົາອັນໜຶ່ງວ່າຊິເອົາຕື່ມອີກອັນໜຶ່ງວ່າ ອັນໜຶ່ງພໍບໍ່? ອັນໜຶ່ງກໍໜ້າຊິພໍ ແຕ່ມານັ່ງຂ້າງໜ້ານີ້ກໍໄດ້ນີ້. ແມ່ນໆ ເອົາມາເຕັນໜຶ່ງ ເພື່ອທີມງານເຮົາຫັ້ນແຫຼະ. ແມ່ນໆ ແລ້ວກໍນ້ຳຊື້ມາແລ້ວ ນ້ຳເປັນແພັກນະ. ນີ້ ຄືຊິພຽງພໍຢູ່ດອກ ນ້ຳກໍໄດ້ ພໍຢູ່ ເພາະວ່າແພັກໜຶ່ງມີຢູ່ 12 ຂວດເດ້. ເຕັນດຽວກໍພໍ. ເອົາຂຶ້ນໄປອັນໄວ້ຢູ່ນັ້ນແຫຼະ ເອົາໄວ້ຢູ່ໃນນະ ເອົາວາງໄວ້ແຖວແຈ ບັດເວລາແຂກມາກໍເອົາ ປະຕູບໍ່ຕີ ຈັ່ງໃດເຮົາເອົາມ້ຽນທາງຫຼັງໝົດ ເອົາໄວ້ອັນເປັນອັນນັ້ນໂລດ ເອົາເປັນແພັກໂລດ. ລືມອັນນັ້ນເນາະ ຕ້ອງໄປ. ກີ້ນີ້ຈະໄປຊາຍແດນບໍ່? ບໍ່ ບໍ່ ເຮົາໄປລົງຄລິບ. ເອີ ໄປຊາຍແດນ ໄປລົງຄລິບ. ລືມຊື້ເຂົ້າ ເຂົ້າເບິດແລ້ວ. ຮະ? ເຂົາຊິໄປຊື້ເຂົ້າຢູ່ໃຫ້ເຈົ້າໃສ່ຕູ້ ສະບາຍ ຢ້ານລົດຈັກ ຢ້ານຝົນຕົກເນາະ. ບໍ່ ເຮົາບໍ່ໄດ້ໄປຊື້ເຂົ້າ. ເຈົ້າຊິຊື້ເຂົ້າບໍ່? ແມ່ນ ເຂົ້າກະສອບໜຶ່ງບໍ່? ແມ່ນ. ຕ້ອງມາແລ້ວນີ້ເນາະ. ແມ່ນ. ມື້ແລງ ເພາະວ່າຕ້ອງຢືມຂອງລາວກ່ອນໄດ້ບໍ່? ຮະ? ຂອງສາວລີນະ. ເອົາຂອງແມ່ເຖົ້າແລ້ວເປົາໜຶ່ງເນາະ. ເອີ ເອົາໄປເອົາໂລດ ໄປເອົາຂອງແມ່ເຖົ້າຈະມາກ່ອນກໍໄດ້ ດຽວເຮົາຊິຊື້ມາໃຊ້ແລ້ວດອກ. ເອົາມາລຸງ ໂຕນັ້ນ ນັ້ນເດ້ ເອົາໄວ້ກິນກໍໄດ້ແລ້ວນະ ເຮົາແກະແລ້ວ. ນ້ຳອັນນີ້ກໍຄະແນນບໍ່ພໍກໍມີຢູ່ ນ້ຳອະນາໄມເພິ່ນຊື້ມາກໍຫຼາຍຢູ່. ອັນໝູອັນເທົ່າໃດ ອັນເຈົ້າຈ້າງເພິ່ນເຮັດໃຫ້ບໍ່? ໂຕເທົ່າໃດ? ຊື້ອັນ 900,000 ແລ້ວ. ອໍ 900,000 ບໍ່? ມີຫຍັງອີກທີ່ເຈົ້າອັນ ໄກ່ກໍເປັນໄກ່ເຈົ້າເອງເນາະວ່າ? ໄກ່ຊື້ມາແຕ່ສະຫວັນນັ້ນແຫຼະ. ເອີ ເຮົາຊິເອົາເງິນຈ່າຍຄ່າໝູໃຫ້. ແມ່ນ. ໝູໂຕໃຫຍ່ສ່ຳໃດ? ສ່ຳນີ້ບໍ່? ເອີ ຮູ້ແລ້ວ ຮູ້ແລ້ວເນາະ. ໃຫຍ່ຢູ່ເນາະ. ໃຫ້ເຂົາຄົວໃຫ້ ໃຫ້ເພິ່ນຄົວໃຫ້ແລ້ວຮຽບຮ້ອຍແລ້ວກໍອັນນັ້ນເນາະ. ແມ່ນ. ໂອເຄຊະເນາະ. ຈ້າ ເພິ່ນຄົວໝູຂາຍເປັນປະຈຳເດ້. ໂດຍ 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 ດີແລ້ວ ດີແລ້ວ. ຊ່າງເພິ່ນສົ່ງໃຫ້. ຊິຈ້ຳບໍ່ ຫຼືແນວໃດ? ເຮັດແບບລາວເຮົາແດ່ກໍຈ້ຳ. ຖາມແລ້ວບໍ່ ອັນພໍ່ເຖົ້າເຈົ້ານະ? ຖາມແລ້ວ ບໍ່ໄດ້ ຖາມແລ້ວ ເພິ່ນຊິຈ້ຳແຕ່ເຊົ້າບໍ່? ຈ້ຳແຕ່ເຊົ້າ ຈ້ຳແຕ່ເຊົ້າ. ໂອເຄ ລຸງ ໂອເຄ ຂອບໃຈຫຼາຍໆເດີ. ແລ້ວເພິ່ນວ່າຈ້ຳແຕ່ເຊົ້າ ທີມງານແລ້ວມາຜູກແຂນຕອນສວຍ ປະມານສວຍແລ້ວ ທີມງານຊຸມເຮົາມາ 8 ໂມງບໍ່? ປະມານ ແມ່ນ ລາວໆນັ້ນແຫຼະ 8 9 ໂມງພຸ້ນແຫຼະເດີ. ຊຸມເຈົ້າກໍເຮັດກຸງເຮັດກິນ ແລ້ວກໍອັນຍໍເພິ່ນເລີຍ ບາງທີຄົນມາແຕ່ເຊົ້າເດ້. ແມ່ນ. ເລື່ອງໝູເລື່ອງຫຍັງກໍໜ້າຊິພຽງພໍຢູ່ແລ້ວເນາະ. 900,000 ພຸ້ນຕຸ. ແມ່ນ. ໃຫຍ່ໄດ້ກວ່າ ໃຫຍ່ກວ່າຂາ. ໂອ້ ກໍຄືຊິໃຫຍ່ກວ່າຂາຢູ່ຕິເນາະ. ບໍ່ ປະມານໝູຄືໃຫຍ່ເຕີບ. ພວກຜັກພວກຫຍັງເດ້ຊະ? ພວກຜັກພວກຫຍ້າ ໃຫ້ ຍັງບໍ່ໄດ້ຊື້ ໃຫ້ເຮົາຊື້ມາໃຫ້ບໍ່? ຢູ່ໃນບ້ານ ຊື້ມາໃຫ້ເລີຍແຮງດີແລ້ວກໍບໍ່ຈັກ. ຕອນແລງໆ ແມ່ນ ຊື້ ແລງມາສົ່ງຜັກ. ເອົາຕອນແລງໆ ເອົາຈັກຜັກຫຍັງ ດຽວເຮົາຊິເອົາຜັກມາສົ່ງໃຫ້ຕອນແລງໆ. ແມ່ນລະ ເຈົ້າຊື້ແຮງດີ. ຜັກຫຍັງແດ່? ມີຜັກຫຍັງແດ່ລະ? ທີ່ ມີແຕ່ຜັກບົ່ວກັບຜັກທຽມຫົວຫັ້ນແຫຼະ ຜັກໃບເປັນຍັງບໍ່ມີ. ຜັກທຽມຫອມ ໝາກພິກແດງ. ໝາກພິກມີແລ້ວ. ໝາກພິກບໍ່ຕ້ອງຊື້ເນາະ ອັນ ພໍບໍ່? ອັນເຂົ້າຂົ້ວບໍ່ຕ້ອງຊື້ເນາະ. ແມ່ນ. ປາແດກ ແປ້ງນົວ. ປາແດກຂ້ອຍຊື້ມາແລ້ວ ໄອ້ປາແດກກັບເອົານ້ຳປາເດີ ຂ້ອຍເອົາມາໃຫ້ແລ້ວເດີ ຢູ່ໃນຫັ້ນເດີ. ຍັງເຫຼືອແຕ່ເປັນຜັກ ພວກຜັກພວກຫຍັງແລ້ວ ຂ້ອຍຊິຊື້ມາເພີ່ມໃຫ້ 20 ຊຸດ ພໍບໍ່ ຄື 20 ຊຸດ ອັນເຮັດ ອັນພວກລາບພວກຫຍັງ ພໍແລ້ວ ເອົາໂຕ ເນາະ ແລ້ວກໍມາປະສົມກັນກັບໝູກັບຫຍັງນີ້ເດ້ເນາະ. 20 ຊຸດ ຊິສັ່ງເອື້ອຍເພິ່ນເຮັດໃຫ້ ມື້ອື່ນກໍຊິເອົາມາເລີຍຫັ້ນນະ. ແຕ່ວ່າແບບວ່າກະໂຕກນີ້ ກະໂຕກຜູກແຂນນີ້ກໍຊື້ເນາະ. ກະໂຕກແບບວ່າເປັນແບບແບນໆ ອັນຕີນສູງໆ ບໍ່ມີບໍ່? ໄປຢືມມາບໍ່ໄດ້? ໄປຢືມເອົາກໍໄດ້. ຮະ? ເຂົາໄປຊື້ຢູ່ຫວຽດຫວາ? ພາຂວັນເຈົ້າໃຫ້ໃຜເຮັດໃຫ້? ໃຫ້ບັນດົງເຮັດໃຫ້. ແລ້ວລະບໍ່? ເພິ່ນວ່າໄດ້ ເພິ່ນວ່າ. ແຕ່ຈະໂທບອກ ຈະໂທຖາມແລ້ວເຊົ້ານີ້. ໂທຖາມແລ້ວເພິ່ນວ່າ. ຕ້ອງຫຍິບໃຫ້ມັນແລ້ວໄດ໋ ມື້ຕອນແລງນີ້ໄດ໋ ຫຍິບໃຫ້ມັນແລ້ວໄດ໋. ເພາະວ່າເພິ່ນຢາກເຮັດແບບຮີດລາວລຸ່ມ ແບບຄືຊຸມເຮົານີ້ຫັ້ນນະ ໃຫ້ມັນແບບຄ້າຍໆຄືນີ້ຫັ້ນນະ ພີ່ນ້ອງເອີຍເນາະ. ບໍ່ຕ້ອງເອົາຄືອີ່ຫຍັງຫຼາຍກະໄດ້ດອກເນາະ. ອັນໝາກພ້າວໝາກຫຍັງເອົາມາແລ້ວບໍ່? ໝາກພ້າວສັ່ງບ້ານກະດັບ ເພິ່ນວ່າຈັກໜ້ອຍເພິ່ນເອົາອອກມາໃຫ້. ມາໃຫ້ລະມານີ້. ມີແລ້ວວ່າ ລະຮັບປາກ ເອົາດີໆເດ້ເນາະ ບັດຮອດມື້ ຮອດມື້ມັນບໍ່ມີ. ຈະຊື້ກ້ວຍ 20 ລ້ານໃຫ້ລາວຕັດໃຫ້ຄືນໜຶ່ງ. ກ້ວຍມັນບໍ່ອຶດບໍ່ຢາກດອກ ຊື້ນຳຊາວກວາງມີກໍໄດ້ ຂໍນຳກໍໄດ້ແຫຼະ ພີ່ນ້ອງກັນ. ປະມານແບບວ່າກ້ວຍຊາວກວາງມີລະ ເຄືອມັນບໍ່ໃຫຍ່. ໃຫຍ່ບໍ່ໃຫຍ່ກໍໄດ້ ຄະແນນມັນເປັນເຄືອນະ ຄະແນນມັນເປັນເຄືອໜຶ່ງໄດ້ເບິດ ບໍ່ຍາກ. ຕົ້ນກ້ວຍຕົ້ນອ້ອຍໄປກາກຽມເບິດເລີຍ. ໝາກພ້າວກໍແຊງໜຶ່ງເນາະ. ໝາກພ້າວແຊງໜຶ່ງ. ແຊງໜຶ່ງ ເຂົາບອກແລ້ວ ມັນຮັບປາກແລ້ວ. ແຊງໜຶ່ງ ເຈົ້າມີບໍ່ຖັງ? ຖັງເຈົ້າເອົາອັນເຂົ້າເທໃສ່ ເທໃສ່ໃນຖັງ ແລ້ວກໍເຂົ້າສານເທໃສ່ໃນຖັງ ເຂົ້າເປືອກເທໃສ່ໃນຖັງມ້ຽນ ແລ້ວກໍເອົາມາລວມໂຕກັນມ້ຽນ ອັນນີ້ເຮືອນເຈົ້າໃນຫ້ອງກໍໄດ້. ແຄ່ນັ້ນແຫຼະ ມັນບໍ່ໄດ້ມີຫຍັງດອກຕູ້ ມັນບໍ່ໄດ້ມີຫຍັງຫຼາຍ. ຊື້ຖັງຢາງກໍໄດ້ເນາະ. ໄດ້ ໄດ້ເບິດ ໄດ້ເບິດ ຖັງຫຍັງກໍໄດ້ ຂໍແຕ່ເປັນຖັງ. ໝໍ້ໜຶ່ງຫວດຊື້. ໝໍ້ໜຶ່ງຫວດຊື້. ຊື້ແລ້ວ. ຮຽບຮ້ອຍແລ້ວບໍ່? ໂດຍ. ມັນຊິມີຫຼາຍຢ່າງແດ່ຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເພິ່ນກໍເວົ້າຄົນມາຫຼາຍພໍສົມຄວນຢູ່ ອາຫານການກິນກໍໜ້າຊິພໍຢູ່ດອກ ພີ່ນ້ອງເອີຍເນາະ. ລາວກໍໄດ້ໝູໃຫ້ເຂົາເຈົ້າຄົວໃຫ້ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ກໍຊິໂອເຄຢູ່. ເຂົາຄົວຂາຍ ສັ່ງເຂົາຈົ່ງໃຫ້ເດີ. ໄກ່ກໍໄກ່ໂຕເອງຢູ່ ກໍໂອເຄຢູ່ເນາະ ແບບຕ່າງຂຶ້ນເຮືອນຂຶ້ນຊານໂຕເອງກໍເນາະ ແບບວ່າຊ່ອຍກັນໄປເນາະ. ແມ່ນ. ເຮົາກໍຢາກຊ່ອຍເນາະ ໃຫ້ທາງລາວເຮັດແດ່ ທາງເຮົາເຮັດແດ່ ແບ່ງໆກັນໄປ ຄືເຮົາເຮັດແຕ່ກີ້ແຕ່ກ່ອນນັ້ນແຫຼະ ພີ່ນ້ອງເອີຍເນາະ. ທາງຫວຽດເພິ່ນກໍມາຢູ່ບໍ່? ໄດ້ບອກເພິ່ນຢູ່ບໍ່? ອັນຫົວໜ້າຫວຽດເພິ່ນມາ ຫົວໜ້າມັນເມືອບ້ານ ວ່າຈັ່ງໃດຊິໂທໃໝ່ກ່ອນ. ກໍຢ່າລາວແຫຼະ ຄັນວ່າລາວຕິດວຽກຕິດງານກໍຢ່າລາວ ບໍ່ວ່າລາວດອກ ອັນນັ້ນວຽກລາວຫຼາຍ ເຮົາກໍບໍ່ອັນນັ້ນດອກ. ເລື່ອງໄຟກໍທາສີແລ້ວຮຽບຮ້ອຍເບິດພຸ້ນ ເຮົາຊິໄປຊື້ອັນນັ້ນມາໃຫ້ ມາຕິດໃຫ້ເນາະ ເຮົາຊິໃຫ້ເຂົາເຈົ້າມາຕິດໃຫ້ ເຮົາຊິຊື້ພວກສາຍຟືນສາຍໄຟມາໃຫ້ເຂົາເຈົ້າເດີນໃຫ້ເອງ ອັນນີ້ນະ. ແມ່ນ. ເຮົາບອກກັບເພິ່ນແຫຼະເນາະ ເພິ່ນເອົາແຕ່ຄ່າມື ເຮົາເປັນຄົນຊື້ມາຕິດເອງ. ບໍ່ຮູ້ວ່າຊິເບິດເທົ່າໃດ ປະມານ 20 ກວ່າລາຍການທີ່ລາວສົ່ງມາໃຫ້ເຮົາ ລາວສົ່ງມາໃຫ້ເຮົາປະມານ 20 ກວ່າລາຍການໃຫ້ຊື້ມາໃຫ້ ໂອ້ໂຫ ຫຼາຍ ມັນກໍ ມັນຫຼາຍເນາະ. ແມ່ນ ເບິດຫຼາຍຢູ່ ຊື້ຫຼາຍ ມັນຫຼາຍ ເຮືອນຫຼັງບັກໃຫຍ່ ມັນຫຼາຍແລ້ວເວົ້າ. ເພິ່ນເອົາແຕ່ຄ່າເມືອ ເພິ່ນວ່າ ແລ້ວແຕ່ນ້ອງເດີ ເພິ່ນວ່າ. ໂອ້ ເຮົາວ່າເຮົາຊິຊື້ເປັນຢູ່ບໍ່ ລາຍມືເຂົາເຈົ້າ ມັນກໍຊິແຕກຕ່າງກັບລາຍມືເຮົາແດ່ນະ ແຕ່ວ່າມັນຊິແບບນັ້ນ ມື້ນັ້ນເຂົາເຈົ້າມາເດີນກໍ ເພາະວ່າເຂົາເຈົ້າໃຫ້ໃຊ້ໄຟແບບອັນນັ້ນກ່ອນ ເຂົາເຈົ້າຍັງບໍ່ໄດ້ແລ້ວໃດ ຍັງບໍ່ມີກົງເຕີເນາະ. ແມ່ນ ເຂົາເຈົ້າຍັງເຮັດຍັງບໍ່ແລ້ວ. ບໍ່ ກົງເຕີຫາບໍ່ໄດ້ ກົງເຕີເຮົາຕ້ອງຊື້ມາເພີ່ມຕ່າງຫາກ. ເອົ້າ ແມ່ນ ເຮົາຖາມເພິ່ນແລ້ວ ມີແຕ່ເຮົາຊື້ປະມານລ້ານປາຍນີ້ແຫຼະ ລ້ານ ໂອ້ 20 ກວ່າພັນນີ້ແຫຼະ. ກົງເຕີບໍ່ໄດ້ແຮງດີແລ້ວ ມັນຈະບໍ່ເສຍເງິນເນາະ. ແມ່ນ ແຕ່ກໍຕ້ອງໃຊ້ແຫຼະ ເຮືອນມັນຕ້ອງມີເຊຟຕີຄາດ. ເພາະວ່າເວລາຝົນຕົກຟ້າລົງ ຫຼືວ່າໄຟຊັອດໄຟຫຍັງ ມັນກໍອັນນັ້ນ ເຮົາກໍຊື້ນຳລາວຢູ່ ຊື້ນຳຢູ່ ອັນເຮັດເຊຟຕີຄາດນີ້ ຊື້ເອົານຳລາວ ແຕ່ອັນພວກອຸປະກອນເຮົາຊື້ເອົາເອງ ເຮົາຊິໄປຊື້ມາໃຫ້ ແຕ່ຄ່າແຮງເຂົາເຈົ້າຊິໄລ່ຕ່າງຫາກດອກ. ອັນນີ້ນີ້ຄືແບບເຂົາເຈົ້າຢາກໃຫ້ໄດ້ໃຊ້ໄຟກ່ອນ ມື້ນັ້ນມັນຊ່າງມັນວົນກັນເດ້ ເຂົາເຈົ້າກໍເລີຍດຶງໄຟລົງມາໃຫ້ໃຊ້ກ່ອນ. ມັນຍັງບໍ່ໄດ້ແລ້ວເບິດເດ້. ແຕ່ຊິໄປຊື້ມາໃຫ້ ປະມານແລ້ວເຮືອນ ແລ້ວເຮືອນເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ຄືແບບທາສີທາຫຍັງແລ້ວ ຈັ່ງເດີນໄຟໃຫ້ຢູ່ຫ້ອງນ້ອງແຕງຈິງ ແລ້ວກໍຫ້ອງປະຕູນ້ອຍກັບເມຍນະ. ແລ້ວກໍອັນນີ້ ໝ່ອງຫັນ ໝ່ອງສຽບຕູ້ເຢັນ. ເລື່ອງເຮືອນນະ ທາງຜູ້ໃຫຍ່ເພິ່ນນະ ເວົ້າມາແລ້ວເດີ ວ່າກຳມະສິດຢາກໃຫ້ລູກສາວ ແມ່ນ ເນາະ ລູກນ້ອງແຕງຈິງວ່າຊັ້ນ. ໃນບ້ານນີ້ ໃນບ້ານຢູ່ໃສ? ບ້ານຊຸມເຈົ້ານີ້ເພິ່ນຢູ່ໃສ? ໃນບ້ານ ດຽວນີ້ບໍ່ມີເລີຍ ມີແຕ່ກຸ່ມບ້ານເລີຍ ຢູ່ເຂດເລີຍ. ແຕ່ກີ້ໃນບ້ານອັນນັ້ນ ບ້ານຊ້າງນີ້ແຫຼະ. ບໍ່ ແມ່ນ ຢາກໃຫ້ອັນເພິ່ນມາເຮັດໃບນີ້ນະ ໃຫ້ເນາະ ບ່າວບຸນ. ແມ່ນ ໃບ ກຳມະສິດບໍ່? ກຳມະສິດ ແລ້ວກໍໃບຢັ້ງຢືນ ໃບຢັ້ງຢືນ. ເລື່ອງເຮືອນເລື່ອງຫຍັງນີ້ແຫຼະ ເຮືອນ ເອົາໃນບ້ານ ບ້ານກະດັບກໍໄດ້ ໃຫ້ສິດເນາະ ລູກສາວເດ້ ຕູ້ເອີຍ ແມ່ນເດີ ແຮງດີແຫຼະ ໄດ້ແລ້ວເນາະ. ໂອ້ຍ ໄດ້ ເຮົາຈະໄດ້ໃຫ້ລູກຫັ້ນແຫຼະ ຄູ່ມື້ນີ້ ເຮົາ ແຕ່ວ່າ ໃຫ້ລູກໃຫ້ເຕົ້າ ເຮົາດີແລ້ວ ເຮົານັບມື້ນັບເຖົ້າເນາະ. ເລື່ອງອັນຄົງເລື່ອງຂາຍບໍ່ມີດອກ ເລື່ອງຄົງເລື່ອງຂາຍນີ້ແຫຼະສຳຄັນແຫຼະ ໂຕນີ້ ແມ່ນແຫຼະ ເຮົາແບບວ່າເວລາເຮັດເຮືອນເຮັດຊານໃຫ້ລະ ຢ້ານແບບມັນຍັງມີບັນຫາມາ ຢ້ານມີບັນຫາ ແມ່ນຄວາມ ແມ່ນ ມັນ ຖືກຕ້ອງ ຕອນນີ້ແມ່ນຢູ່ ເຮົາຍັງ ຖືກຕ້ອງ ຖືກຕ້ອງ ຍັງຖືກກັນເດ້ ເຮົາກໍແບບຍັງບໍ່ໄດ້ຄິດອີ່ຫຍັງຫັ້ນນະ. ຖືກບໍ່ຖືກກໍຢູ່ໃນນີ້ຈົນຕາຍແລ້ວ ບໍ່ໄດ້ໄປໃສແລ້ວ. ເພິ່ນເຮັດຢາກໃຫ້ເຮັດໃຫ້ຊຸມເຈົ້າຢູ່ຫັ້ນແຫຼະ. ແມ່ນ ມັນກໍອີ່ຕົນ ຂະໜາດເຮືອນຢູ່ຊາຍແດນນັ້ນ ເຂົາຂໍຊື້ຍັງບໍ່ຂາຍ. ຂະໜາດທຸກຊິຕາຍແລ້ວ ຢາກໃຫ້ລູກຢູ່ ເຮັດແນວໃດຊັ້ນ? ເພື່ອຊິໄດ້ເຮືອນຫຼັງນີ້ມາ ບໍ່ແມ່ນງ່າຍໆໄດ໋ ເງິນນະເອົາໄປໃຊ້ແປັບດຽວໄດ໋. ສົມມຸດວ່າມີເງິນ 100 ລ້ານນະ ເຈົ້າໄປມື້ດຽວກໍເບິດແລ້ວ ເງິນ 100 ລ້ານນະ. ນີ້ມີເຮືອນໄວ້ໃຫ້ຢູ່ ຍັງວ່າຍັງຢູ່ໄປຕະຫຼອດຊີວິດຫັ້ນນະ. ອັນນັ້ນດີແລ້ວ ເຮັດບົດບັນທຶກດີແລ້ວ ແມ່ນ ເຮັດບົດບັນທຶກມ້ຽນເຮົາວ່າເນາະ. ໄດ້ ແຮງມັກ ຂ້ອຍແຮງມັກ ຈັ່ງຄັກເນາະຕູ້ເນາະ. ເອົາແບບນັ້ນເລີຍ ຖ້າໃຜຜິດກໍໄປເລີຍເນາະ. ເອົາບ້ານສະກີກໍໄດ້ເນາະ ໄດ້ບໍ່? ຕ້ອງບ້ານກະດັບຕິ ຮະ ມີເນາະ ມີຢູ່ລະວ່າບ້ານສະກີເນາະ ແຕ່ວ່າຄົນລະບ້ານ ບັດນີ້ມັນບໍ່ໄດ້ແມ່ນ ບໍ່ ຕະກີກໍຄືນຳບ້ານສະກີ ດຽວນີ້ບ້ານສະກີບໍ່ມີພໍ່ບ້ານນະ ດຽວນີ້ ບໍ່ມີພໍ່ບ້ານ ຄືວ່າເຂົາລົບລ້າງ. ຈັ່ງໃດ ເຂດຫັ້ນ ກຸ່ມບ້ານ ຊຸມເຈົ້າໄດ້ໄປຖາມເອົາເນາະ ໄປຖາມລອງເບິ່ງເນາະ. ວ່າ ຄືເຮົາຊື້ດິນຊື້ດອນກໍມີແຕ່ ເນາະ ບໍ່ແມ່ນໃນບ້ານ ແຕ່ວ່າເປັນຫົວໜ້າ ແບບວ່າ ຫົວໜ້າໜ່ວຍ ຫົວໜ້າໜ່ວຍ ຫົວໜ້າໜ່ວຍເພິ່ນມາເຮັດໃຫ້ ເພິ່ນເຮັດໃຫ້ ເພິ່ນເຮັດໃຫ້ໄດ້. ດຽວເຮົາຊິຖາມເພິ່ນລອງເບິ່ງ ອັນຜູ້ ອັນນ້ອງປອມເນາະ ແມ່ນ ເຮົາຊື້ດິນ ວ່າເພິ່ນຊິ ຫົວໜ້າໜ່ວຍເພິ່ນຊິເຮັດໃຫ້ໄດ້ບໍ່ຫັ້ນນະ. ແລ້ວກໍເຮົາກໍ ຖ້າໄດ້ ເຮົາແຈ້ງໃຫ້ເພິ່ນແຈ້ງກຸ່ມແຈ້ງຫຍັງ ໃຫ້ເພິ່ນເຮັດໃຫ້. ແບບວ່າຢາກໃຫ້ກຳມະສິດ ແບບວ່າເຮັດໃບ ເຮັດກຳມະສິດໃຫ້ລູກກໍດີແຫຼະ ມັນຢູ່ ໃຫ້ມັນຢູ່ສາມສີ່ຄົນມັນນັ້ນແຫຼະ. ນີ້ແຫຼະ ສາມສີ່ຄົນນີ້ແຫຼະ ເຫັນລູກເຫັນຫຼານ ບໍ່ມີໃຜສິດຂາຍ ບໍ່ມີໃຜ ບໍ່ມີສິດຂາຍໄດ້. ສະເພາະເຮືອນຫຼັງນີ້ເພິ່ນຊ່ອຍ ແຕ່ວ່າ ຄືນ້ອງແຕງຈິງເນາະ ນ້ອງສອງສາມສີ່ຄົນນີ້ ຢູ່ນຳກັນ ຢູ່ນຳກັນ ບໍ່ມີໃຜມີສິດຂາຍ ຢູ່ອຳນາດທຸກຄົນ ແຕ່ວ່າບໍ່ມີສິດຂາຍ. ແມ່ນ ເອົາແບບນັ້ນ ມັນຈັ່ງທຽບ ເທົ່າທຽມກັນວ່າຊັ້ນຊະເນາະ. ຖືກຕ້ອງ. ເຫັນດີແລ້ວຫວາ? ເຫັນດີ ເຫັນດີ ຂ້ອຍເຫັນດີຢູ່ແລ້ວ ຂ້ອຍແຮງແພງລູກຂ້ອຍ. ໂດຍ ໂດຍ. ເຮັດໃຫ້ລູກແຮງດີແລ້ວ. ໄປຄົນອື່ນກໍມາວຸ່ນວາຍບໍ່ໄດ້ເດ້ຕູ້ເອີຍ. ຮະ? ແບບວ່າຄົນອື່ນກໍມາວຸ່ນວາຍບໍ່ໄດ້ເດ້. ບໍ່ໄດ້ວຸ່ນວາຍດອກ ເດີ ໃຜຈະວຸ່ນວາຍໄດ້. ແບບວ່າ ຢ່າງເຊັ່ນແບບເປັນລູກເປັນເຕົ້າເຈົ້າ ອັນທີ່ວ່າຢູ່ກັບນັ້ນແຫຼະ ພັນລະຍາເກົ່າແບບນີ້ນະ. ເຂົາບໍ່ມາວຸ່ນວາຍດອກພວກນັ້ນ. ຢ້ານເພິ່ນວ່າ ຢ້ານພໍ່ມີເຮືອນມີຫຍັງແຫຼະ ຢ້ານເພິ່ນວ່າ ໂອ້ ເພິ່ນລົງໄປຫຍັງຊັ້ນໃນຫັ້ນນະ. ແບບນີ້ຄືເວົ້າໄວ້ຫັ້ນນະພີ່ນ້ອງເນາະ ແບບວ່າເຮົາພັດແນມບໍ່ເຫັນອະນາຄົດຢູ່ແລ້ວຫັ້ນນະ ກໍເລີຍເວົ້າໄວ້ ເວົ້າເຜື່ອເມຍ ເນາະ. ຖືກຕ້ອງ. ມື້ຂຶ້ນເຮືອນໃໝ່ນີ້ ລູກເຈົ້າມາຢູ່ລະວ່າ ລູກກັບອັນເມຍເກົ່າມາບໍ່? ຈັກມັນຊິມາຫຼືບໍ່? ມາຢູ່ບໍ່? ຈັກຄົນຢູ່ຫັ້ນ ຢູ່ຊາຍແດນນະ? ສອງຄົນ ຜູ້ດຽວຢູ່ຊາຍແດນ ຜູ້ໜຶ່ງຢູ່ບ້ານດົງ. ຜູ້ໜຶ່ງເອົາເມຍຢູ່ບ້ານດົງບໍ່? ແມ່ນ. ຜູ້ໜຶ່ງບໍ່ມີຄອບຄົວ ຢູ່ຜູ້ດຽວມັນ. ນັ້ນແຫຼະ ເອົາຕາມນັ້ນແຫຼະຊະເນາະ. ຕາມທີ່ຊຸມເຮົາເວົ້າໄວ້ຫັ້ນແຫຼະ. ໂອ້ ເອົາຕາມຊຸມເຮົາເວົ້າໄວ້ແລ້ວ. ກຳມະສິດກ່ອນ ມີສິດ ມີແຕ່ລູກຫຼານ ອັນນີ້ກ່ອນ ມີແຕ່ຈຸສີ່ຄົນເດັກນ້ອຍນີ້. ແຕ່ວ່າຢ້ານວ່າເຜື່ອອະນາຄົດວ່າ ໂອ້ ພໍ່ມີເຮືອນແລ້ວໄປຢູ່ນຳພໍ່ກ່ອນນະ ວ່າເນາະ. ມັນຢ້ານມັນຂັດກັນຫັ້ນແຫຼະ ລູກ ຢູ່ ເມຍ ໂອ້ຍ ມັນຢູ່ຂວາຢູ່ແຕ່ເຫິງ ມັນຍາກນະ. ບໍ່ໄດ້ຢູ່ຍ້ອນນັ້ນ ແມ່ນບໍ່? ຜິດກັນ. ເຈົ້າກໍອັນນັ້ນກັບລາວຢູ່ບໍ່? ແຕ່ເກົ່າກໍເຄີຍໃຫ້ຢູ່ຢູ່ ແຕ່ມັນຜິດກັນແລ້ວຂ້ອຍຢ່າ. ຢ່າໄດ໋ຕູ້ເອີຍ. ບໍ່ ແຕ່ກີ້ ແບບວ່າຢ້ານກັບລູກກັບເຕົ້າເຈົ້ານີ້ແຫຼະ ກັບລູກເມຍໃໝ່ນີ້ແຫຼະ ມັນ ຜິດກັນ ຜິດນຳພໍ່ ຂໍເງິນບໍ່ໄດ້ຊີ້ດອກ ບໍ່ແມ່ນຜິດຢ້ານດິນດອນດອກ. ດິນດອນເຂົາບໍ່ຢ້ານ ບາງທີຂໍເງິນຂໍຫຍັງບໍ່ໄດ້ ເອົາອີກແລ້ວ. ໂອ້ ດຽວນີ້ມັນໃຫຍ່ໝົດແລ້ວ ມັນຮູ້ຈັກຄວາມໝົດແລ້ວ. ຕອນນັ້ນຍັງນ້ອຍບໍ່? ແຕ່ກີ້ມັນກໍດື້ ມັນ ຖ້າມັນຖືກໂທດຫຼາຍເທື່ອ ມັນກໍປ່ຽນແປງໝົດແລ້ວ. ແຕ່ວ່າມັນບໍ່ມີດອກ ໄປຊິດມາເອົາຢູ່ນີ້ ມີແຕ່ຊິດພວກນີ້ແຫຼະ. ແນວມັນແຫຼະ ຜູ້ໃຫຍ່ກໍ ແຕ່ງຈິງແຫຼະ ແບບໃຫ້ກຳມະສິດນ້ອງແຕ່ງຈິງຫຼາຍ. ເພິ່ນວ່າມື້ນີ້ກໍໂທລົມກັບອ້າຍເພິ່ນຢູ່ ເລື່ອງອາຫານການກິນ ປຶກສາກັນກັບອ້າຍເພິ່ນ. ແບບໃດກະຊ່ອຍນ້ອງເພິ່ນ ຊ່ອຍເພິ່ນເດີ ວ່າຊະ ຊ່ອຍນ້ອງເຈົ້າແຫຼະວ່າ. ນ້ອງແຕ່ງຈິງນີ້ແຫຼະພີ່ນ້ອງ. ທາງອ້າຍເພິ່ນວ່າ ຊ່ອຍນ້ອງເພິ່ນນຳວ່າ. ແບບເຮົາກໍວ່າແບ່ງໆກັນຫັ້ນແຫຼະ ເຮົາວ່າໃຫ້ເຂົາເຈົ້າເຮັດເຄິ່ງໜຶ່ງ ເຮົາເຮັດເຄິ່ງໜຶ່ງ. ເລື່ອງອາຫານການກິນເຮົາກໍຊິເອົາແບບລາບດິບໄວ້ຫຼາຍເຕີບຢູ່ເນາະ ວ່າຖ້າໃຜມັກແບບສຸກກໍມາຂົ້ວເອົາເນາະ. ເມື່ອກີ້ນີ້ວ່າ ເມຍເວົ້າຫຍັງ ອັນເຈົ້າຊື້ໄກ່ຊື້ໝົດແລ້ວ ເງິນນອນກິນເນາະ ນັ່ງກິນຖ້າຢູ່ນີ້ ເພິ່ນໃຫ້ 7 ລ້ານໝົດ ໃຊ້ໜີ້ເຂົາແດ່ 2 ລ້ານ ຍັງເຫຼືອເທົ່າໃດກໍຊື້. ໃຊ້ໜີ້ໃຜ? ໜີ້ວຽກ. ໂອ້ຍ ຂ້ອຍໃຊ້ແຕ່ເຫິງແລ້ວ ໝົດແຕ່ເຫິງແລ້ວ. ມີແຕ່ໜີ້ແທ້. ບໍ່ ດຽວນີ້ບໍ່ມີແລ້ວ ດຽວນີ້ມີແຕ່ໜີ້ລູກ ບໍ່ເປັນຫຍັງ ໜີ້ລູກ. ໜີ້ລູກ ໜີ້ລູກໃສ? ໜີ້ລູກຊາຍຢູ່ອັນ ໂອ້ຍ ແຕ່ວ່າ ບໍ່ ໜີ້ດຽວຫວຽດມັນບໍ່ມີດອກ ໜີ້ລູກຊາຍບໍ່ກ່ຽວນຳດອກອັນນັ້ນ. ອັນນີ້ບໍ່ກ່ຽວກັບຊຸມເຮົາໄດ໋ ເນາະ ບໍ່ກ່ຽວດອກອັນນັ້ນ. ມີແຕ່ຊິເອົາເງິນນີ້ເຈົ້າໄປຈ່າຍໝູຫັ້ນແຫຼະ. ເທົ່າໃດ? 9 ແສນ. 9 ແສນ. 9 ແສນກີບເນາະ. ເລື່ອງໄກ່ເລື່ອງຫຍັງບໍ່ໄດ້ອັນນັ້ນຕິ? ຄືແບບອັນນັ້ນເຮືອນຕົວເອງເຫຼືອວ່າ? ແມ່ນ ໄກ່ຂ້ອຍຊື້ມາ. ໃຊ້ເງິນ ເອົາເງິນໃຫ້ກ່ອນ. ເອົາເງິນໃຫ້ເພິ່ນໄປຈ່າຍໝູກ່ອນພີ່ນ້ອງ. ໄກ່ຂ້ອຍຊື້ມາ 10 ໂຕ. ດີລະ 10 ໂຕ ຕຽມມ້ຽນຂຶ້ນເຮືອນເຈົ້າຂອງ. ຕຽມຂຶ້ນເຮືອນເຈົ້າຂອງອັນນັ້ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາ 8 ແສນ. ໝູຢູ່ເຊໂປນມັນນ້ອຍໂພດ ນ້ອຍໆໜຶ່ງກໍ 7 ແສນ. ນີ້ກໍເຈົ້າອັນເຮັດໃຫ້ຮຽບຮ້ອຍດີແລ້ວ. ເອົາ ແມ່ນ. ເອົາ ເກົ້າ ເກົ້າ ອັນນີ້ໝູໄປຊື້ເອງລະ ໃຫ້ເຂົາເຮັດ ອັນ ໃຫ້ເຂົາເຮັດໃຫ້. ແມ່ນ ເດີ. ຍັງຂາດຫຍັງບາດນີ້? ເບິ່ງ ຄືຊິຄົບໄປແລ້ວຕິ ພວກເຕັນພວກຫຍັງ ພວກເຕັນບັດມື້ ມື້ແລງນຳມາສົ່ງ ມື້ແລງເຂົາເຈົ້າເອົາມາກາງ ບັດມື້ອື່ນມາເຮົາກໍຕ້ອງຈ່າຍເງິນເຂົາເຈົ້າ. ເອົາເຕັນດຽວບໍ່ ຫຼືເອົາສອງເຕັນ? ເຕັນໜຶ່ງກໍໄດ້ ເອົາເຕັນໜຶ່ງນັ້ນແຫຼະ ເຕັນໜຶ່ງພໍເນາະ ມັນບໍ່ໄດ້ອີ່ຫຍັງຫຼາຍ. ເພິ່ນວ່າເຕັນໜຶ່ງແຫຼະ ລາຄາ ຕູ້ເອົາບໍ່? ລາຄາເທົ່າໃດ? 5 ແສນ ສອງເຕັນລະ 9 ແສນ. 9 ແສນ. ສອງເຕັນ 9 ແສນ ເຕັນໜຶ່ງ 5 ແສນ. ນີ້ບັກກະດັບນີ້ ເຕັນໜຶ່ງກໍໄດ້ ຄົນບໍ່ໄດ້ຫຼາຍປານນັ້ນເນາະ. ແມ່ນຄວາມເຈົ້າລະ ເຕັນໜຶ່ງກໍໄດ້ ມັນກໍສິ້ນເປືອງອີກຫັ້ນນະ. ແມ່ນ ກໍຊິຫຼາຍຢູ່ຕິ ເພາະວ່າມັນເຕັນໃຫຍ່ເດ້ 12 ຊຸດບໍ່? ໄດ້ບໍ່? ເຕັນໜຶ່ງ 12 ໄດ້ບໍ່? ບໍ່ໄດ້ຖາມ ໜ້າຊິໄດ້ຢູ່ ໄດ້ຢູ່ ເຕັນໃຫຍ່ຢູ່ ເພາະວ່າເຮືອນເຮົາກໍກວ້າງເດ້ ນັ່ງນີ້ກໍໄດ້ເນາະ. ແມ່ນໆ ນັ່ງແຄ່ນີ້ກໍໄດ້ແລ້ວ ນັ່ງໃນປູສາດ ແຕ່ວ່າເງິນເອົາໄວ້ເຮັດຢ່າງອື່ນນຳກໍໄດ້ຫັ້ນແຫຼະ. ແມ່ນໆ ຖືກຕ້ອງ ເນາະ. ອັນນີ້ອັນຕູ້ໄດ້ເອົາຢູ່ບໍ່ຕູ້? ໂອ້ ຕູ້ນີ້ແລ້ວແຕ່ເຈົ້າພາບເດີ ເຈົ້າພາບມັກມ່ວນ ເຈົ້າພາບກໍເອົາ. ໂອ້ ນັ້ນລະ ຈັ່ງວ່າຈະເອົາ ຄືແບບເຈົ້າຢາກມ່ວນ ເຈົ້າກໍຈ້າງມາຫັ້ນນະ. ຢ້ານວ່າ ເຈົ້າຊິສິ້ນເປືອງເອງຫັ້ນແຫຼະ ຊຸມເຈົ້າ. ແມ່ນ ແບບວ່າຊິເປົ່າຕູ້ພໍ່ດວງຕານະ. ເອົາ ໂອ້ຍ ເອົາບໍ່ລາວບໍ່ແພງນະ ຢ່າ ແລ້ວແຕ່ຊຸມເຈົ້າດອກ ອັນນີ້ຊຸມເຈົ້າ ເຈົ້າພາບຈັດເທົ່າໃດນີ້ ເນາະ ບໍ່ໄດ້ກ່ຽວກັບເຮົາເດ້ນີ້ນະ. ເຮົາຢາກມ່ວນເນາະ. ຊຸມເຈົ້າຢາກມ່ວນ ຢາກອັນນັ້ນກໍຈັດ ຊາດໜຶ່ງມີໜຶ່ງໄດ້ເທື່ອດຽວນີ້. ກໍເອົາແຫຼະ ຊຸມເຈົ້າຢາກມ່ວນຢາກພ້ອນ ອັນກ່ຽວກັນກັບເມຍກໍເອົາ. ວ້າຍ ແຕ່ເອົາກັນບໍ່ເຄີຍພ້ອນນຳກັນ. ແມ່ນບໍ່? ມື້ຂຶ້ນເຮືອນແລ້ວກໍເອົາແຫຼະເນາະ ກໍ ໂອ້ ຍອມແລ້ວອັນນັ້ນ. ຫອມແກ້ມກັນແຫຼະ. ຢາກເຫັນ ຕັ້ງແຕ່ເຮົາຖ່າຍຄລິບພໍ່ຕູ້ນ້ອຍມານີ້ ບໍ່ເຄີຍເຫັນລາວຫວານກັບເມຍລາວຈັກເທື່ອເດ້ພີ່ນ້ອງ. ຫອມແກ້ມເບິ່ງນະ ຫອມແກ້ມ. ໂອ້ຍ ຍອມ ແກ້ມແຫຼະ. ຫອມນະ ແກ້ມແຫຼະໆ ໂອ້ ເນາະ ເວົ້າຈັ່ງໃດ ແກ້ມເມຍແຫຼະໆ ແຫຼະ ເພິ່ນຊິຢູ່ນຳກັນໄດ້. ບໍ່ມີເງິນບໍ່ມີຊື້ກະແປງເນາະ. ຫອມ ຫອມ ຫອມໃຫ້ເບິ່ງໜ່ອຍກວ່າ ສາວວີ. ຍອມ ຍອມແຫຼະ. ໄດ້ເຮືອນຫຼັງງາມນີ້ກໍຍ້ອນເພິ່ນເບິ່ງຮັກແພງກັນນັ້ນລະ ເພິ່ນຈະຢາກອັນນັ້ນ ລອງແດ່ນະ ຈັກບາດໃຫ້ເຮັດໃຫ້ເບິ່ງແດ່. ໂອ້ ໂອ້ ເຂົາຫອມຢູ່ສອງຄົນບໍ່? ຢູ່ກັນສອງຄົນຫອມຢູ່ວ່າຊັ້ນ. ຢູ່ໃຜ ຢູ່ໃຜຢູ່ມັນ. ໂອ້ ບໍ່ຫວານອີ່ຫຼີຊະນີ້ເນາະ ບໍ່ຄືພໍ່ຕູ້ 7 ປີນີ້ເນາະ. ພໍ່ຕູ້ 7 ປີ ມື້ຂຶ້ນເຮືອນໃໝ່ແລ້ວ ໂອ້ ລາວຄັກອີ່ຫຼີ ພໍ່ຕູ້ຍອມຮັບລາວຢູ່. ແລ້ວມື້ແລງນີ້ຊິຂໍອະນຸຍາດໃຫ້ນ້ອງມາຫຼິ້ນລະມື້ແລງ. ມີວຽກຫຍັງທຳ. ຫຼິ້ນແບບໃດ? ອັນມີຫຍັງໃຫ້ກິນ? ແບບວ່າຊິຊື້ຂອງຕະຫຼາດມາໃຫ້ກິນ. ແບບວ່າຄົວເປັດຄົວຫຍັງຫັ້ນນະ ໄກ່. ຊື້ໄກ່ເຂົາຄົວຢູ່ຫວຽດແລ້ວມາ. ກໍຄືພວກຊີ້ນພວກຫຍັງບໍ່ໄດ້ເອົາແລ້ວໃດ ມີແຕ່ເອົາໝູຫັ້ນໃດເນາະ. ເລື່ອງອາຫານການກິນນະ ມີແຕ່ເຮົາຊິຊື້ແຕ່ຜັກມາໃຫ້ຊຸມເຈົ້າໃດ. ພວກຜັກ ເອົາຜັກຫຍັງແດ່ເກາະ? ຜັກບົ່ວ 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 ຜັກຫອມ ໂດຍ ຜັກຫອມ ອັນຫອມເປບໍ່? ເອີຍ ບໍ່ແມ່ນ ແບບໃດກໍບໍ່ເຄີຍນະ. ໂອເຄ ດຽວ ນ້ຳບ່າວບໍ່ຫອມ ເອົາບໍ່ກະຫຼ່ຳ ບໍ່ກະຫຼ່ຳເອົາບໍ່? ເອົາມາຫຍັງ? ບໍ່ກະຫຼ່ຳເອົາມາໃສ່ອັນຂົ້ວໝູຂົ້ວຫຍັງເດ້ເນາະ. ເອົາເນາະ ກໍຕ້ອງເອົາແຫຼະເນາະ. ກະທຽມເນາະ. ບໍ່ເຄີຍ ກະທຽມມີແລ້ວ ມີແລ້ວບໍ່? ກະທຽມກໍຊື້ໂລໜຶ່ງ. ໂອເຄ ໂລປາຍ ກັບຜັກບົ່ວຫົວ ກະທຽມມີແລ້ວ ມີແຕ່ເຮົາຊິຊື້ໃບຜັກບົ່ວ ແລ້ວກໍ ແມ່ນ ເປັນພວກຜັກ ອັນນະ ຜັກເສີມ ຜັກຫຍັງແຫຼະ ມາໃຫ້ຊຸມເຈົ້າເນາະ. ອັນແປ້ງນົວມີແລ້ວເນາະ? ແປ້ງນົວສີ່ຖົງ ສີ່ຖົງ ໂອເຄ ສີ່ຖົງໃຫຍ່ແລ້ວຫວາ? ຊື້ແປ້ງນົວຫວຽດນະ ສີ່ຖົງ. ໂນດໄດ້ ຊິເປັນຫຍັງ ແປ້ງນົວໃດກໍໄດ້ເບິດແຫຼະ. ຖົງໃຫຍ່. ແລ້ວກໍ ມັນກໍບໍ່ມີຫຍັງແລ້ວເດ້ ບາດນີ້ມັນເລີ່ມພໍແລ້ວເນາະ. ຄືວ່າມີແຕ່ໃຫ້ລາວຊື້ມີດ ອັນ ຖອນມາຊື້ມີດ ມັນໄປຊື້ເອງ ໄປຊື້ເອງແຫຼະ ຍາກຫຍັງ ເງິນກໍມີຢູ່ເນາະ ມີດກໍຍັງໃຫ້ເຮົາຊື້ໃຫ້ ໂອ້ ເນາະ. ຈີ້ຈໍ້ຢູ່. ຊຸມເຈົ້າຊື້ມີດມາຊອຍຊີ້ນບໍ່? ກໍໄປຊື້ເອົາຢູ່ໃກ້ໆ ບ້ານດົງນີ້ ຂີ່ລົດບໍ່ພໍຮອດ 10 ນາທີຊ້ຳ. ແບບວ່າລະ ຄືວ່າລາວບໍ່ໄດ້ໄປຊາຍແດນນະ. ຢ້ານຜາກຊື່ມີດ. ຂ້ອຍຍັງຊິຖ່າຍນີ້ໄປ ຂ້ອຍຊິໄປບ້ານນ້ອງປັອບບາດນີ້. ຂ້ອຍຊິໄປວຽກຊຸມຂ້ອຍຕໍ່ຫັ້ນນະ. ແມ່ນ. ແຕ່ຂ້ອຍຊິໄປ ແຕ່ມື້ແລງຢ່າປະກັນນະ. ມື້ແລງນີ້ຂ້ອຍກໍຊິໄປສັ່ງ ເຈົ້າໄປຢືມແມ່ເຖົ້າກ່ອນ. ຂ້ອຍຊິໄປສັ່ງເອື້ອຍລາວຫັ້ນໃຫ້ຕຽມການເລີຍ ບາດນີ້ຕຽມການອັນເຮັດອາຫານການກິນ ອັນມາຂຶ້ນບ້ານຊຸມເຈົ້ານີ້ແຫຼະ. ຊຸມເຈົ້າກໍ ເຂົ້າຊຸມເຈົ້າກໍໄປເອົາໂລດ ເຂົ້າ ລືມ ຕ້ອງເອົາເງິນໃຫ້ເຈົ້າອີກ 650,000 ເນາະ ກະສອບນະ. งั้ນເອົາເງິນໄປຊື້ເອງແລ້ວເນາະ ກໍເອົາຈັ່ງນັ້ນຍາກ ສົ່ງຈັ່ງນັ້ນລາວຕິເຂົາຂີ້ຮ້າຍຂີ້ເຫງົາງາມອີກ. ໄປຊື້ເອົາເອງໂລດ. ແມ່ນ ໄປຊື້ເອງ. 650,000 ເນາະ ກະສອບມັນໃກ້ໆນີ້ດອກພີ່ນ້ອງ ມັນບໍ່ໄດ້ໄກປານໃດ. ຮະ ບໍ່ແມ່ນເນາະ. ຕົກ. ເອົາເງິນໃຫ້ໂຕ ສອງ ສາມ ສີ່ ຝົນຕົກ ຫ້າ ຫົກ. ລ້າງແລ້ວບໍ່ຕິບເຂົ້າ? ນັບເບິ່ງດູ ຮອດບໍ່ 600,000 ນະ? ຫົກແລ້ວ. ເອົາມາໃບໜຶ່ງ. ເອົາ ຊື້ເອົາກະສອບໜຶ່ງ ພໍດີເອົາມາໃຫ້ຄົນກິນຫັ້ນແຫຼະ. ແມ່ນ. ພວກໂຟມພວກຫຍັງຊຸມເຈົ້າກໍຢືມມາເນາະ ແມ່ນລະວະ? ໄດ້ ໄດ້ຢືມແລ້ວ. ທີນີ້ເຮົາ ຂໍຢືມແລ້ວ. ປະໂຕ ຮ້ອນແທ້ນີ້ ນັ່ງກ່ອນ. ເອົາ ນັ່ງຂຶ້ນທາງນັ້ນ ອັນ ໂອ້ ຕຸ້ມຍ້າຍເອົາແດ່ລູກ ໃຫ້ເພິ່ນນັ່ງຕຸ້ມຍັບຂຶ້ນນະ. ໂອ້ຍ ໂອ້ ນີ້ນ້ຳກິນນີ້ກໍສ່ຳນີ້ກໍພໍແຮງແລ້ວພີ່ນ້ອງເອີຍເນາະ. ປະຕູອັນນະ ໄປຖ່າຍເບົາກ່ອນ. ໄມ້ເຮົາມາແດ່. ຄິດວ່າຊິໄປຖ່າຍເບົາ ຍ່າງມາ. ໂອເຄ ເອົາເຄື່ອງຂອງລົງແລ້ວພີ່ນ້ອງ ຊຸມເຮົາກໍຊິໄປທາງອື່ນກ່ອນເນາະ. ມາໃຈ ຈິງໆ ມາຂອບຄຸນທາງພໍ່ນ້ອຍເພິ່ນແດ່ເນາະ ເພິ່ນຝາກເງິນມາ ອັນຊື້ອາຫານການກິນໃຫ້ຊຸມເຈົ້າຂຶ້ນບ້ານໃໝ່ນີ້ແຫຼະເນາະ ທາງພໍ່ນ້ອຍຜູ້ເກົ່າຫັ້ນແຫຼະເດີ. ເອົາລະ ຂອບຄຸນພໍ່ເພິ່ນແດ່ເນາະ. ເອົາ ເວົ້າໄດ້. ຂອບບຸນຂອບຄຸນພໍ່ນ້ອຍຫຼາຍໆ ທີ່ຝາກເງິນມາໃຫ້ຊື້ຂອງກິນຂຶ້ນເຮືອນໃໝ່ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ມີແຕ່ຄວາມສຸກຄວາມຈະເລີນເດີ ແລ້ວກະເຮັດທຸລະກິດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ສາທຸເນາະ. ລ່ຳໃຫ້ລວຍກວ່າເກົ່າເດີອ້າຍເດີເນາະ. ນ້ອງເພິ່ນກະໃກ້ມື້ອື່ນກໍໄດ້ນອນເຮືອນຫຼັງໃໝ່ແລ້ວພີ່ນ້ອງເອີຍເນາະ. ນອນໄປກ່ອນເດີເນາະ ເພາະວ່າຊ່າງເພິ່ນກະນີ້ແຫຼະ ເພິ່ນໃຫ້ຂຶ້ນເຮືອນກ່ອນເນາະ ໃຫ້ສີມັນ ໃຫ້ອັນນີ້ ໃຫ້ປູນມັນແຫ້ງກ່ອນ ປູນມັນແຫ້ງຢູ່ທາງໃນເດ້ ເພາະວ່າຄັນວ່າເຮົາທາເຂົ້າໄປແລ້ວຢ້ານມັນບໍ່ທົນ ລາວວ່າ ລາວບອກມາແຫຼະພີ່ນ້ອງເນາະ ແບບວ່າມັນຍັງບໍ່ແຫ້ງ ມັນຍັງບໍ່ຫຍັງ ກໍເລີຍບໍ່ກ້າທາເນາະ ໃຫ້ມັນແຫ້ງກ່ອນ. ພໍດີແຫຼະຂຶ້ນເຮືອນໃໝ່ນ້ອງເພິ່ນເນາະ. ຂະໜາດວ່າຍັງບໍ່ໄດ້ຂຶ້ນເຮືອນນັ້ນນີ້ ຝົນຍັງຕົກມາແຫຼະ. ນອນເຮືອນກະຕ໊ອບນັ້ນເນາະ ຄືວ່າແຫຼະເນາະ ໃຈດີ ເອີຍ ນອນເຕັງຈິງເນາະ. ໂດຍ. ມື້ອື່ນໄດ້ນອນບ້ານໃໝ່ແລ້ວ ບອກນ້າບ່າວແດ່ເດີ ໄດ້ຍິນບໍ່? ໂດຍ. ຈັກອັນນັ້ນ ຈັກໂຕສອງໂຕ ຝັນເອົາແດ່ເນາະ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນ. ຂອບຄຸນທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີ. ແລ້ວກໍພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ. ຂອບຄຸນຫຼາຍໆເນາະ. ມື້ອື່ນມາສະແດງຄວາມຍິນດີກັບນ້ອງເຕັງຈິງເດີ ຂຶ້ນບ້ານໃໝ່ເດີພີ່ນ້ອງ. ເອົາ ສຳລັບຄລິບນີ້ ເຮົາກັບນ້ອງເຕັງຈິງກໍໄປແລ້ວ ພົບພໍ້ກັນຄລິບໜ້າ ຄລິບໃໝ່. ສະບາຍດີພີ່ນ້ອງ.